ຊິໄປຖາມນັກຮຽນຫ້ອງ ມ.7/2 ອວຍພອນສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຕາມພວກເຮົາມາເລີຍ. ມື້ນີ້ສະແດງພາບນັກຮຽນເນາະ ຕໍ່ໄປສາມະເນນພອນໄຊເນາະ ໄດ້ອວຍພອນເຖິງບັນດານັກຮຽນທຸກຄົນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ໃຫ້ມາມີຄວາມຍິນດີ ມີຄວາມພູມໃຈແນວໃດທີ່ຊິໄດ້ເຖິງປີໃໝ່ນີ້ 2017 ໃນມີວັນທີ 1 ມັງກອນນີ້. ທີ່ມາເຖິງອັນປີໃໝ່ 2017 ນີ້ເນາະ ກະຢາກຂໍຝາກນຳໝູ່ເພື່ອນນັກຮຽນທຸກຄົນວ່າ ຂໍໃຫ້ມີແຕ່ສຸຂະພາບເຂັ້ມແຂງ ຫຼືວ່າແຂງແຮງເນາະ ໃຫ້ຮຽນໃຫ້ເກັ່ງ ເສັງກະໃຫ້ໄດ້ ຂໍໃຫ້ຜ່ານພາກໜຶ່ງໄປເນາະ. ຂໍຂອບໃຈເນາະ ສາມະເນນພອນໄຊເນາະ ຜ່ານແລ້ວ. ຕໍ່ໄປກໍມາຕໍ່ອີກ ສາມະເນນບຸນລ້ຽງເນາະ ທີ່ສຳພາດກ່ຽວກັບສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ຂອງໃນຄວາມຮູ້ສຶກຂອງສາມະເນນບຸນລ້ຽງ ຊິມີຕໍ່ໝູ່ເພື່ອນໆແນວໃດ. ຂໍເຊີນສາມະເນນບຸນລ້ຽງ. ສຳລັບປີໃໝ່ 2017 ນີ້ ຂໍໃຫ້ພະສົງສາມະເນນທຸກຄົນຕັ້ງໃຈປະພຶດປະຕິບັດທຳ ຢູ່ໃນພະທຳວິໄນຂອງພະພຸດທະສາສະໜາ, ຕັ້ງໃຈປະຕິບັດທຳ ສືບຕໍ່ພະພຸດທະສາສະໜາ. ຮູ້ສຶກວ່າປາບປື້ມຍິນດີ ແລ້ວກໍຮູ້ສຶກວ່າໄດ້ຮັບສິ່ງໃໝ່ໆ ກຳລັງຊິເຂົ້າມາໃນມື້ປີໃໝ່ນີ້. ເອົາ ບໍ່ມີຫຍັງຫຼາຍເນາະ ຂໍອວຍພອນໃຫ້ ຝາກເນາະ ຝາກໃຫ້ນັກຮຽນທຸກຄົນເນາະ. ກະຊິຝາກເຮີນັກຮຽນທຸກຄົນນີ້ແຫຼະ ເຮີມີແຕ່ຄວາມສຸກ ຄວາມຈະເລີນ ແລະກະສຳເລັດໜ້າທີ່ວຽກງານໃນການທຳເພດ. ສະບາຍດີປີໃໝ່ບັນດາທ່ານບັນດາສະຫາຍທຸກຄົນ. ບໍ່ມີຫຍັງຫຼາຍເນາະ ປີໃໝ່ນີ້ກໍຂໍໃຫ້ນັກຮຽນ ຫຼືວ່າ 7/2 ເຮົາຈັ່ງໃດ ໂດຍສະເພາະກໍນັກຮຽນຫ້ອງ 7/2 ເນາະ ມ.ປາຍສົງໄຊຍະພູມ ຂໍໃຫ້ເສັງຜ່ານທຸກໆອົງ ແລ້ວກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ປະສົບໃນໜ້າທີ່ການງານເນາະ ແລ້ວກໍສິ່ງໃດທີ່ມັນບໍ່ດີກໍຂໍໃຫ້ມັນໄປນຳປີເກົ່າເນາະ ປີໃໝ່ມາກໍຂໍໃຫ້ປະສົບຜົນສຳເລັດ. ປີໃໝ່ ເຖິງແມ່ນວ່າມັນຈະເປັນການຊາວໂລກສົມມຸດຂຶ້ນມາກໍຕາມ, ແຕ່ວ່າໃນຄວາມເປັນຈິງແລ້ວມັນກະມີຄວາມໝາຍຢູ່. ເຊິ່ງໃນປີໃໝ່ນີ້ສ່ວນຫຼາຍເຂົາຈະມີການຫຼິ້ນ, ບາງຄົນເຂົາກໍທຳບຸນ. ໃນການຮ່ຳການຮຽນ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ໃຫ້ຜ່ານໄປທຸກຂັ້ນຕອນນັ້ນແຫຼະ, ໂດຍສະເພາະການເສັງຈົບຊັ້ນ ມ.7 ປີນີ້ເປັນປີສຸດທ້າຍ. ຕົວໃດມັນບໍ່ຈົບບໍ່ງາມ, ຕົວໃດມັນບໍ່ດີ ກໍໃຫ້ປະໃຫ້ໄຫຼໄປນຳປີເກົ່າ. ສິ່ງດີໆເຂົ້າມາແລ້ວ ໃກ້ແລ້ວເດ້ ຊິເສັງຈົບແລ້ວນີ້. ພາກຮຽນໜຶ່ງກໍຊິເສັງແລ້ວນີ້ ກໍສະແດງວ່າຍັງອີກບໍ່ດົນກໍຄົງຈະຈົບເນາະ ກໍຖືວ່າໂຊກດີຕໍ່ໄປ. ເອົາ.